ພີ່ນ້ອງເບິ່ງແມ ເຫັນກ້ອງແລ້ວ ຈົນໄດ້ຂົນອາຫານມາໄວ້ຊື່ກ້ອງ ຄວາມຢາກເຂົ້າກ້ອງແມ. ປົກກະຕິອາຫານຈະຢູ່ແຈນີ້ເນາະ ແຕ່ບາດນີ້ເຫັນກ້ອງແລ້ວຂົນມາໄວ້ຊື່ກ້ອງ ຄວາມຢາກເຂົ້າກ້ອງແມ. ໂຍນມາໄວ້ທາງໜ້າພີ້ ໄດ້ເຫັນກ້ອງແດ່ນີ້. ເຫັນນະ ເຫັນຕົວເອງນະອ້າຍ ເບິ່ງດູ ເຫັນຕົວເອງບໍ່? ແມ່ນໃຜຢູ່ໃນຫັ້ນ? ແມ່ນຂີ້ດື້ມັນນະຢູ່ໃນນີ້. ເບິ່ງແມ ເຫັນແຫຼະ ເຫັນໜ້າຕົວເອງແຫຼະ ໜ້າຂີ້ດື້ນະ. ນີ້ ເຫັນກ້ອງຢູ່ໃສກໍຢາກເຂົ້ານຳເພິ່ນ. ກິນໂຊ ໂອ້ ກິນໂຊເອັຟຊີ ອໍ ກິນໜໍ່ໝາກນັດ ພີ່ນ້ອງເອີຍ ຫົວໃຫຍ່ໆຊີ້ເລີຍ. ມັດໜຶ່ງໜ້າຈະປະມານ 50 ຫາ 60 ໂລລະ ມັດໜຶ່ງ. ແບກບໍ່ແພ້ເລີຍ ຂ້ອຍກໍຍອມເລີຍ ຈົນໄດ້ໃຫ້ ອັນ ມີອີກຜູ້ໜຶ່ງຍົກໃຫ້ ກໍເລີຍຕັ້ງແບກຜູ້ດຽວບໍ່ແພ້. ພຸ້ນແຫຼະ ເບິ່ງມັດຢູ່ນອກພຸ້ນແຫຼະ ແລະມັດນັ້ນແຫຼະ ເປັນມັດແບບນັ້ນເລີຍນະ. ອ່ະ ກິນໂຊດູ ອ່ະ ໂຊສະເຕັບການກິນ ເອົາຕີນຢຽບ ຕີນຢຽບໄວ້ແລ້ວກໍດຶງອອກ. ວິທີກິນໜໍ່ໝາກນັດຂອງເພິ່ນ. ແຊບເອີຍ ພັບຫູບ່ອຍໆ ແຊບ. ບໍ່ແຊບເທົ່າໝາກມັນໜ້ອຍເນາະ. ບໍ່ເຫັນເຂົາເຈົ້າຂາຍລະ ໝາກນັດໜ້າຈະກາຍຍາມລະບໍ. ວ່າຊິຊື້ວານນີ້ໄປບ່ອນທີ່ເຂົາເຈົ້າເຄີຍຂາຍ ບໍ່ເຫັນຂາຍແລ້ວ ໜ້າຈະໝົດຍາມລະບໍ. ຊື້ມາໃຫ້ຈັກແສນສອງແສນ ແສນໜຶ່ງໄດ້ຫຼາຍສິບໜ່ວຍຢູ່ເດ້. ເຂົາເຈົ້າຂາຍໜ່ວຍ 5000 10000 ບາງທີກໍສາມໜ່ວຍ 10000 ວ່າຊິຊື້ຈັກ 200000 ຈະບໍ່ເຫັນຂາຍແລ້ວ. ພາຍໃນໂປທັອບ. ອ້າວ ບາຍບາຍ ບາຍບາຍກັນກ່ອນ ໃຫ້ທອງສິງກິນອາຫານກ່ອນ.